ມະຕິຂອງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ລົງວັນທີ 12 ມີນາ 2025, ຄະນະບໍລິຫານງານສູນກາງພັກຕົກລົງປັບປຸງກົງຈັກການຈັດຕັ້ງດັ່ງນີ້: ໜຶ່ງ, ໂຮມກະຊວງແຜນການ ແລະ ການລົງທຶນ ເຂົ້າກັບກະຊວງການເງິນ, ເອີ້ນຊື່ວ່າ ກະຊວງການເງິນ. ສອງ, ໂຮມກະຊວງພະລັງງານ ແລະ ບໍ່ແຮ່ ເຂົ້າກັບກະຊວງອຸດສາຫະກຳ ແລະ ການຄ້າ, ເອີ້ນວ່າ ກະຊວງອຸດສາຫະກຳ ແລະ ການຄ້າ. ສາມ, ໂຮມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບກະຊວງກະສິກຳ ແລະ ປ່າໄມ້, ຊື່ໃໝ່ເອີ້ນວ່າ ກະຊວງກະສິກຳ ແລະ ສິ່ງແວດລ້ອມ. ສີ່, ໂຮມກະຊວງພາຍໃນ ຂຶ້ນກັບຄະນະຈັດຕັ້ງສູນກາງພັກ, ເອົາວຽກຄຸ້ມຄອງລັດຖະກອນ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆທີ່ສອດຄ່ອງກັບພາລະບົດບາດຂອງຄະນະຈັດຕັ້ງສູນກາງພັກ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວໄປຂຶ້ນກັບຄະນະຈັດຕັ້ງສູນກາງພັກ, ໂອນວຽກປົກຄອງ, ວຽກແຜນທີ່, ວຽກຄຸ້ມຄອງມະຫາພາກດ້ານສາສະໜາ ແລະ ວຽກອື່ນໆ, ພ້ອມທັງບຸກຄະລາກອນທີ່ເຮັດວຽກໃນຂົງເຂດດັ່ງກ່າວ ໄປຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ກະຊວງ, ອົງການອື່ນທີ່ເຫັນວ່າມີຄວາມສອດຄ່ອງ. ຫ້າ, ໂອນວຽກງານສື່ມວນຊົນ, ວຽກຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ, ປ່ຽນຊື່ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເປັນຊື່ໃໝ່ເອີ້ນວ່າ ກະຊວງວັດທະນະທຳ ແລະ ການທ່ອງທ່ຽວ. ສຳລັບວຽກກົງຈັກລະອຽດກົມຂອງແຕ່ລະກະຊວງທີ່ຖືກໂຮມ, ຮູບ, ໂອນ ຈະໄປຂຶ້ນກັບກະຊວງ, ອົງການໃດນັ້ນ, ມອບໃຫ້ຄະນະປັບປຸງກົງຈັກຄົ້ນຄວ້າ ແລະ ສະເໜີກົມການເມືອງສູນກາງພັກຕົກລົງ. ຫົກ, ສຳລັບກົງຈັກຂອງສະພາແຫ່ງຊາດຊຸດທີ 10 ແມ່ນສະເໜີໃຫ້ຄະນະປະຈຳສະພາແຫ່ງຊາດເປັນເຈົ້າການຄົ້ນຄວ້າ, ພິຈາລະນາ ເພື່ອຫຼຸດຜ່ອນກົງຈັກການຈັດຕັ້ງຂອງສະພາແຫ່ງຊາດທີ່ມີໃນປັດຈຸບັນ ໃຫ້ຍັງເຫຼືອຫ້າກຳມາທິການ ແລະ ຫ້ອງວ່າການສະພາແຫ່ງຊາດ. ເຈັດ, ສ່ວນການປັບປຸງກົງຈັກຢູ່ທ້ອງຖິ່ນ, ນະຄອນຫຼວງ, ບັນດາແຂວງ ແລະ ເມືອງ ແມ່ນໃຫ້ປັບປຸງໂຮມເຂົ້າກັນຕາມຂະແໜງສາຍຕັ້ງທີ່ມີການປັບປຸງໂຮມເຂົ້າກັນຢູ່ກະຊວງ, ອົງການທີ່ກ່າວມາຂ້າງເທິງ.